ມື້ນີ້ ວະ. ວະ ບໍ່ຮູ້ ບໍ່ຮູ້ອີກ. ເອົ້າ ບໍ່ຮູ້ຊິໄປໃສ. ງາມເນາະມື້ນີ້ເນາະ. ບໍ່ ບໍ່ງາມ. ເບິ່ງດາລາປະຈຳຊ່ອງຂ້ອຍເດີນີ້ເດີ. ຍິ້ມໜ້ອຍ ຍິ້ມໃຫ້ພີ່ໜ້ອຍ. ຕອນນີ້ເຮົາກໍມາຮອດສະຖານທີ່ເພິ່ນຈັດງານດອງ. ຊິພາໄປເບິ່ງກັນວ່າງານດອງອາເມລິກາເປັນຈັ່ງໃດ. ເຮົາກໍມາຮອດຂ້າງໃນແລ້ວພີ່ນ້ອງ, ກໍພາເລາະເບິ່ງສາກ່ອນວ່າໃນງານນີ້ມີຄົນຫຼາຍແທ້. ສະຖານທີ່ແຫ່ງນີ້ ຄັ້ງແລກ ເທື່ອແລກທີ່ເຮົາໄດ້ເຂົ້າມາເນາະ, ຂ້ອຍກໍຊິພາໝູ່ເຈົ້າໄປເລາະເບິ່ງຊົມງານພີ່ນ້ອງ. ງານນີ້ເພິ່ນຈັດຂຶ້ນຢູ່ເມືອງມິວວອກກີ ລັດວິສຄອນຊິນ ປະເທດອາເມລິກາເດີ. ນີ້ ຂ້ອຍກໍຊິພາໝູ່ເຈົ້າໄປເບິ່ງວ່າ ພິທີວິທີຈັດງານຢູ່ຕ່າງປະເທດເພິ່ນເຮັດແບບໃດນະ. ເພາະວ່າຂ້ອຍກໍເຫັນຄົນຮູ້ຈັກຢູ່ໃນນີ້ຕັ້ງຫຼາກຫຼາຍຄົນນະ. ສ່ວນຫຼາຍເຂົາເຈົ້າຊິຮູ້ຂ້ອຍເນາະ, ເພາະວ່າຂ້ອຍເປັນຢູທູບ ເພິ່ນກໍເລີຍຮູ້ຂ້ອຍ. ຂ້ອຍກໍຈະຂໍອະນຸຍາດເພິ່ນມາເລາະຖ່າຍ. ນີ້ຄືອ້າຍເດີ ອ້າຍຂ້ອຍອັນນີ້ນະ, ເພິ່ນກໍມາງານດອງ ແຕ່ຂ້ອຍກໍບໍ່ຮູ້ວ່າເພິ່ນມາ, ເພິ່ນກໍຈະໄດ້ມານັ້ນແຫຼະ ເພາະວ່າຄົງຈະໄປເຈີກັນຢູ່ ເພິ່ນບໍ່ໄດ້ໂທມາ. ນີ້ກໍຈະໄປຍ່າງເລາະເບິ່ງກ່ອນວ່າຄົນຢູ່ໃນນີ້ນະ ເພິ່ນມາງານດອງຫຼາຍແທ້ນະ, ງານດອງຂອງໃຜນະ. ຂ້ອຍກໍບໍ່ທັນໄດ້ເຫັນເຈົ້າສາວເທື່ອໃດ. ດຽວ ໂອ້ ຢູ່ນີ້ເຈົ້າສາວ, ນີ້ຄືຈະແມ່ນເຈົ້າສາວເພິ່ນລໍຖ່າຍຮູບ ຫຼືວ່າຖ່າຍຮູບພີ່ນ້ອງ. ອໍ ມີດົນຕີພ້ອມເດ້ນີ້, ໄປເບິ່ງດູວ່າດົນຕີນັກຮ້ອງເພິ່ນຢູ່ນີ້. ອັນທີ່ຂ້ອຍໄດ້ພາກເອົາເດີພີ່ນ້ອງ ເພາະວ່າເນື່ອງຈາກວ່າຂ້ອຍນີ້ໄປລົງເທື່ອໜຶ່ງແລ້ວນະ, ລົງໄປແລ້ວມັນຕິດລິຂະສິດເພງ ເພາະວ່າເພິ່ນຮ້ອງສົດຢູ່. ພາໄປຊົມສາວໆ ເຂົາເຈົ້າອອກມາເຕັ້ນພີ່ນ້ອງ, ໂຊສະເຕັບກັນຈັກໜ່ອຍ. ຄົນກໍຫຼາຍເດ້ງານນີ້ນະ. ກໍເຫັນເຈົ້າສາວເຈົ້າບ່າວເພິ່ນອອກມາຟ້ອນເນາະ, ສະໂລກັນຢູ່. ແຕ່ວ່າທີ່ຂ້ອຍເປີດເພງບໍ່ໄດ້ ເພາະເນື່ອງຈາກມັນເປັນເພງອາເມລິກາພີ່ນ້ອງ, ເພາະວ່າມັນຕິດລິຂະສິດເດີ, ຂ້ອຍກໍເລີຍຕ້ອງໄດ້ເວົ້າເອົານະ. ເອົາເບິ່ງແຕ່ຮູບພາບນີ້ກໍພໍລະ, ຢ່າຟັງເດີສຽງຂ້ອຍນະ, ສຽງບໍ່ມ່ວນພີ່ນ້ອງ, ອົດສາຟັງເອົາ. ມື້ນີ້ຂ້ອຍຊິມາໂຊມືກອງໃຫ້ເບິ່ງພີ່ນ້ອງ. ໄອ້ຕຸ່ນນີ້ຕີເພງລາວ ຫຼືວ່າໝໍລຳນີ້ ສຸດຍອດເລີຍຄົນນີ້ຫັ້ນ, ສີມືນີ້ບໍ່ທຳມະດາ. ຄັນເປັນເພງລູກທຸ່ງນີ້ ຂ້ອຍຮູ້ສຶກວ່າແຖວນີ້ກໍຊິແມ່ນລາວນັ້ນລະ, ບໍ່ມີໃຜທໍ່. ດຽວຂ້ອຍກໍຈະພາຍ່າງເລາະເບິ່ງພີ່ນ້ອງວ່າເພິ່ນເຮັດຫຍັງແດ່ໃນເທິງນີ້ນະ. ອັນນີ້ມັນບ່ອນທີ່ເຂົາເຈົ້າໄວ້ພາຂວັນເບາະ ຜູກແຂນນະນະ. ຂ້ອຍກໍຊິພາມາຍ່າງເລາະວ່າອາຫານເພິ່ນມີຫຍັງແດ່, ມີແຕ່ຂອງແຊບໆເດີ. ງານນີ້ອາຫານກໍເຍອະຢູ່ພີ່ນ້ອງ, ຜູ້ໃດຢາກເລືອກເອົາເລີຍ, ມີຫຼາຍແບບອາຫານ. ແຕ່ທາງຂ້ອຍນີ້ກໍອີ່ມແລ້ວພີ່ນ້ອງ, ເພາະວ່າເອົາໄປຫຼາຍຖ້ວຍຫຼາຍຈານແລ້ວນະ. ເພິ່ນກໍຈັດງານແບບນີ້ລະ ແບບງ່າຍໆ ພີ່ນ້ອງ. ນັ້ນ ດາລາຂ້ອຍກໍມາເອົາແລ້ວເດ້. ອັນນີ້ມີຜົນລະໄມ້ພ້ອມນຳພີ່ນ້ອງ. ຂ້ອຍໄປເຫັນຜົນລະໄມ້ແກະພີ່ນ້ອງ ກະສວຍດີເນາະ, ເປັນບັກແຕງໂມນະ ໝາກໂມນະ, ເພິ່ນແກະເປັນດອກກຸຫຼາບງາມໆ ພີ່ນ້ອງ. ຂ້ອຍວ່າຊິໂຈມເອົາມາຈັກໝາກຢູ່ເດ້. ຂ້ອຍລະຢາກໄດ້ຢູ່ ແຕ່ວ່າແມ່ ຢ້ານເພິ່ນເວົ້າໃຫ້ ກໍເລີຍບໍ່ກ້າເອົາພີ່ນ້ອງ. ເອົາ ໄປເລາະເບິ່ງຕໍ່ພີ່ນ້ອງ. ໃນອັນນີ້ແມ່ນຄົນທີ່ເພິ່ນເຂົ້າມານັ່ງຊົມໃນງານເນາະ, ມາຍິນດີກັບຄົນໜຸ່ມ ນຳໃຫ້ແກ່ບ່າວສາວໄປ ມີຫຼາກຫຼາຍ. ຊິພາໄປເບິ່ງດົນຕີ. ຄົນນີ້ຮ້ອງເພງມ່ວນພີ່ນ້ອງ, ແຕ່ວ່າເສຍທີທີ່ຂ້ອຍເອົາເພງລາວອອກບໍ່ໄດ້ ເພາະວ່າລາວຮ້ອງເປັນເພງອາເມລິກາພີ່ນ້ອງ, ອາເມລິກັນຊອງພີ່ນ້ອງ, ມັນຕິດລິຂະສິດເຂົານະ. ຂ້ອຍເອົາອອກໄປລົງເທື່ອໜຶ່ງຫັ້ນແຫຼະ, ແຕ່ວ່າເຂົາເຈົ້າວ່າມັນມີລິຂະສິດ ກໍເລີຍບໍ່ໄດ້ເອົາລົງ. ນີ້ມີສາວໆຫຼາຍໆຄົນພີ່ນ້ອງ ກຳລັງຟ້ອນລຳວົງກັນຢ່າງມ່ວນເລີຍ. ດຽວຕອນນີ້ຮອດພິທີລຳວົງແລ້ວ, ຂ້ອຍກໍບໍ່ຮູ້ວ່າລຳວົງນີ້ມັນຜິດກົດຫຼືບໍ່ນະ, ແຕ່ຫຼາຍຄັ້ງຂ້ອຍເອົາລົງໄປ ມັນຜິດເນາະ, ຂ້ອຍກໍຕ້ອງໄດ້ລົບຄລິບນະ. ແຕ່ວ່າມື້ນີ້ຂ້ອຍຊິມາ ພາກເອົາລອງເບິ່ງພີ່ນ້ອງ. ຫາກວ່າສິ່ງໃດມັນບໍ່ມ່ວນ ແລ້ວກໍຈະຟ້າວຍ່າງໜີປະກັນເດີ. ຮຽນໃໝ່ພີ່ນ້ອງ. ໂອ້ຍ ມີຮອບອາເມລິກາເດ້ພີ່ນ້ອງ ຟ້ອນລຳວົງລາວບາດນີ້. ເອົາ ຈັດໄປມ່ວນໆເລີຍເດີເຈົ້າ. ນີ້ເປັນງານດອງເນາະ ງານດອງນີ້ກະ ມັນກະມີຫຼາຍຄົນເນາະ ອັນນີ້ເພິ່ນກະຈັດໃຫຍ່ເດ້. ສະຖານທີ່ແຫ່ງນີ້ເນາະ ເມື່ອກ່ອນນີ້ເປັນບ່ອນທີ່ເຂົາເຈົ້າຂາຍເຄື່ອງດົນຕີເນາະ. ພາໄປເບິ່ງສາວໆໂຊສະເຕັບຕອນນີ້ພີ່ນ້ອງ. ຜູ້ໃດມັກໂຊສະເຕັບລະອອກມາເລີຍ ດຽວນີ້ເຕັມເລີຍ. ຂ້ອຍກໍໄດ້ແຕ່ຢືນເບິ່ງນີ້ແຫຼະ ເຮັດບໍ່ເປັນນຳເພິ່ນພີ່ນ້ອງ. ໂຍກຊ້າຍໂຍກຂວາຢູ່ນີ້ລະ. ເອົາ ຈັດໄປເຕັມໆ. ອຍກໍມາຖາມນາງເອກຂ້ອຍກ່ອນວ່າ ເຮີ້ຍ ບໍ່ອອກໄປສະເຕັບແດ່ຈັກບາດວ່າ ເພິ່ນວ່າ ບໍ່ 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 ວ່າຊັ້ນ. ໂອ້ ບໍ່ຢາກໄປດອກ. ເອົາ ດຽວຂ້ອຍກະຊິພາໄປຍ່າງເລາະເບິ່ງ ກະເມື່ອຍແລ້ວພີ່ນ້ອງ. ເອົາ ມື້ນີ້ມາຂໍຖ່າຍກັບຮູບກັບນາງເອກໜ້ອຍໜຶ່ງ ໂຊ ໂຊ ພີ່ນ້ອງ. ເພິ່ນກະຢາກມາງານດອງວ່າຊັ້ນ ພາເມຍໄປແດ່ວ່າຊັ້ນ. ຂ້ອຍວ່າ ໂອເຄ ໄປກະໄປເນາະ ນານໆທີພີ່ນ້ອງ ຂ້ອຍກະໄດ້ອອກບ້ານ ເພິ່ນເຊີນມາກະມາ ມື້ໃດເພິ່ນບໍ່ໄດ້ເຊີນໄປ ຂ້ອຍກະບໍ່ໄປ. ບາງເທື່ອກະເດີນທາງໄປຮ່ວມງານເພິ່ນບໍ່ໄດ້ພີ່ນ້ອງ ເພາະວ່າມັນຢູ່ໄກ ເປັນຫ່ວງລູກນ້ອຍພີ່ນ້ອງ ຢູ່ເຮືອນຍັງນຳກາງຄືນຫັ້ນນະ. ຕອນນີ້ຂ້ອຍກະມານັ່ງຢູ່ນີ້ ດຽວຊິພາອອກໄປເລາະເບິ່ງພີ່ນ້ອງວ່າ ຄົນນີ້ມັນຫຼາຍອີ່ຫຼີເດ້ ບໍ່ຮູ້ວ່າເຂົາເຈົ້າເຮັດຫຍັງງານນີ້ ເຍອະແຍະໄປໝົດເລີຍ. ຄົນມາຮ່ວມງານຫຼາຍອີ່ຫຼີພີ່ນ້ອງ. ຂ້ອຍກໍບໍ່ເຄີຍວ່າຊິບໍ່ໄດ້ໄປງານເພິ່ນດອກ ກໍໄປຕະຫຼອດຢູ່. ສ່ວນຫຼາຍເພິ່ນກໍບໍ່ໄດ້ເຮັດໃຫຍ່ຂະໜາດນີ້ນະ. ງານນີ້ແມ່ນມີອີ່ຫຍັງນີ້ ໝໍລຳເນາະ. ຂ້ອຍກໍຊິປິດສຽງໄວ້ຈັກໜ່ອຍກ່ອນ. ໄປເບິ່ງເຂົາເຈົ້າຟ້ອນພີ່ນ້ອງ. ຂ້ອຍກໍມາໄປເບິ່ງວ່າ ຜູ້ໃດລຳຢູ່ນີ້ບໍ? ແຕ່ວ່າຂ້ອຍບໍ່ກ້າເອົາເພງເຂົາເຈົ້າອອກເດີ້. ຂ້ອຍກໍຈຶ່ງ ເພາະວ່າມັນຕິດລິຂະສິດເພງ ເຂົາເຈົ້າຮ້ອງເພງ ບາງເພງເນາະ ເຮົາທີ່ເອົາອອກບໍ່ໄດ້ກໍມີນະ. ເຂົາເຈົ້າ ບາງເພງເຮົາກໍເອົາອອກໄດ້. ຂ້ອຍກໍບໍ່ເຂົ້າໃຈຄືກັນວ່າ ມັນເປັນນຳຫຍັງ? ເຈົ້າຮູ້ບໍ່ວ່າຂະໜາດເພງຂ້ອຍນີ້ນະ ຂ້ອຍແຕ່ງເພງ ເປັນເຈົ້າຂອງເພງແທ້ໆ ເຂົາຍັງວ່າຂ້ອຍນີ້ນະ ເອົາເພງຂອງເຂົາມີລິຂະສິດມາລົງ. ຂ້ອຍກໍຍອມອີ່ຫຼີອັນນີ້ ທັງໆທີ່ຂ້ອຍຮ້ອງບໍ່ໄດ້ໃສ່ດົນຕີຈັກໜ້ອຍ ບໍ່ເອົາດົນຕີໄປອີກ ຂ້ອຍຮ້ອງສົດໆປາກເປົ່າ ເປັນເພງຂ້ອຍຂຽນເອງແທ້ໆ ຍັງວ່າຂ້ອຍຕິດລິຂະສິດ. ອັນນີ້ຂ້ອຍກໍງຶດອີ່ຫຼີເດ້ ຂ້ອຍກໍເລີຍລຶບຄລິບບາງຄລິບນະພີ່ນ້ອງ. ບາງຄົນເຂົາກໍຖາມວ່າ ຜາງ ອັນນ່າ ເຄີຍປັກຕອນນີ້ເປັນໃຜນະ? ຖ້າຜູ້ໃດຕິດຕາມຂ້ອຍຕອນຕົ້ນໆນີ້ ອາດຈະຮູ້ວ່າຂ້ອຍເປັນໃຜຫັ້ນນະ. ຂ້ອຍນີ້ເຄີຍຂຽນເພງໃຫ້ມາກມາຍ ແລ້ວກໍເຄີຍຮ້ອງເພງຢູ່ໃນວົງດົນຕີມາຫຼາກຫຼາຍວົງພີ່ນ້ອງ, ແຕ່ວ່າຂ້ອຍບໍ່ແມ່ນຄົນດັງ. ແຕ່ຂ້ອຍຂຽນເພງກະບໍ່ແມ່ນເປັນເພງທີ່ດັງເບິດທຸກເພງ, ບາງເພງກະດັງ ບາງເພງກະບໍ່ໄດ້ດັງ. ບາດນີ້ຂ້ອຍກະຊິບໍ່ໄດ້ເປັນລະພີ່ນ້ອງ, ຂ້ອຍກະຈະມາຍ່າງເລາະຖ່າຍວິດີໂອໝູ່. ອັນນີ້ໝູ່ຂ້ອຍເດ້ ສ່ຽວຂ້ອຍຄົນນີ້ ຄົນຫຼິ້ນຄີບອດນີ້. ຂ້ອຍ ຄັນສ່ວນຫຼາຍແຖວນີ້ກໍມີແຕ່ໝໍ, ຂ້ອຍມີໝູ່ສອງຄົນທີ່ຫຼິ້ນຄີບອດເກັ່ງ. ແຕ່ໝໍນີ້ເມື່ອກ່ອນນີ້ຫຼິ້ນເບສພີ່ນ້ອງ, ໝູ່ຂ້ອຍອີກຄົນໜຶ່ງຈະຫຼິ້ນຄີບອດ ເພາະວ່າຈຸຂ້ອຍຢູ່ວົງດົນຕີນຳກັນ. ຂ້ອຍຈະເປັນຝ່າຍມິກສຽງເພງມາກກວ່າ ມິກນະ ເພງ ແລ້ວກະຮ້ອງເພງຢູ່ໃນນີ້ນະ, ຮ້ອງເພງຢູ່ໃນວົງຂອງເມື່ອກ່ອນນະ, ແຕ່ມື້ນີ້ບໍ່ໄດ້ຈັບໄມນີ້ຫຼາຍສິບປີ ກໍເລີຍບໍ່ໄດ້ໄປກ່ຽວຫຍັງພີ່ນ້ອງ. ຊິພາມາເລາະເບິ່ງເຂົາເຈົ້າຟ້ອນ ເຂົາເຈົ້າລຳຊື່ໆດອກ. ມື້ນີ້ເຮົາມາງານດອງພີ່ນ້ອງ. ອີກຢ່າງໜຶ່ງເຮົາກະອອກຈາກວົງການດົນຕີໄປດົນແລ້ວພີ່ນ້ອງ, ເປັນ 20 ປີແລ້ວທີ່ຂ້ອຍບໍ່ໄດ້ຈັບໄມເນາະ. ຂ້ອຍກໍບໍ່ຮູ້ສຶກວ່າເປັນຈັ່ງໃດ ຖ້າຈັບໄມຕອນນີ້ ຄືຊິແມ່ນວ່າຂາສັ່ນຍົກໆຢູ່ ຄັນແມ່ນຂ້ອຍພີ່ນ້ອງ. ໄປຍ່າງເລາະເບິ່ງຄົນ ຂ້ອຍກໍຍ່າງໄປຍ່າງມາ ຂ້ອຍກໍເມື່ອຍແລ້ວພີ່ນ້ອງ, ເປັນຫຼາຍຊົ່ວໂມງຢູ່ໃນນີ້ນະ. ເພາະວ່າຕັ້ງແຕ່ເຊົ້າຈົນຄ່ຳແລ້ວ ຂ້ອຍນະ ຢາກລົງອັນນ່າ ໃຫ້ເບິ່ງຢູ່ພີ່ນ້ອງ ທີ່ວ່າບາງຄົນເຂົາເຈົ້າຮ້ອງເພງມ່ວນໆເດ້ ແຕ່ວ່າເຂົາເຈົ້າຮ້ອງເພງອາເມລິກັນນະ, ຊ່ອງຂ້ອຍກໍເລີຍບໍ່ສາມາດທີ່ຈະເອົາອອກໃຫ້ຊົມໃຫ້ຟັງໄດ້ພີ່ນ້ອງ, ເພາະວ່າມັນມີລິຂະສິດເພງສ່ວນຫຼາຍພີ່ນ້ອງ ຂອງເພງອາເມລິການີ້ນະ. ເພາະວ່າຂ້ອຍຕິດຕະຫຼອດ ເພາະວ່າໄປງານດອງງານໃດກະ ຖ້າຂ້ອຍໄປຖ່າຍ ບາງຄົນເພິ່ນຖາມຂ້ອຍນະວ່າ ຖ່າຍໄປແລ້ວຄືບໍ່ເອົາລົງໃຫ້ເບິ່ງແດ່ ເພິ່ນວ່ານະ. ອັນນີ້ກໍຂໍໂທດນຳຫຼາຍໆເດີນະ ເພາະເອົາລົງບໍ່ໄດ້ພີ່ນ້ອງເອີຍ, ເພາະວ່າມັນມີລິຂະສິດເພງ ຂ້ອຍເລີຍຂີ້ຄ້ານເວົ້ານະ. ກໍອີກໜຶ່ງກະ ຈັກຊິໄປເວົ້າແບບໃດເນາະ ຄົນຈັ່ງຊິມັກເຮົາແດ່ນະ, ຂ້ອຍກໍເລີຍບໍ່ໄດ້ເອົາລົງ. ແຕ່ຖ້ຽວນີ້ຂ້ອຍບໍ່ມີຄລິບລົງ ຂ້ອຍກໍເລີຍເອົາມາເວົ້າລອງເບິ່ງວ່າ ຖ້າຫາກມັນບໍ່ແມ່ນ ມັນບໍ່ມ່ວນ ມັນບໍ່ຄັກອີ່ຫຍັງກະບອກມາເດີນະ. ຂ້ອຍກໍບໍ່ເຄີຍເຮັດຈັກເທື່ອ ຈັກຊິວ່າຈັ່ງໃດ ເຂົາເຈົ້າຮ້ອງເພງມ່ວນຫຼາຍ ມືກີຕານະ ມືກີຕາຂ້ອຍຍອມຮັບສຽງລາວດີໆເດ້ ແຕ່ວ່າຂ້ອຍນີ້ລະບໍ່ສາມາດເອົາອອກໃຫ້ຄົນເບິ່ງລາວໄດ້ນະ ເພາະວ່າລິຂະສິດເພງ ພີ່ນ້ອງ ເລື່ອງມັນນີ້ນະ ຂ້ອຍກໍວ່າເປັນຫຍັງຢູທູບບໍ່ອະນຸຍາດແດ່ຈັກຫວ່າງໜຶ່ງເນາະ ແບບວ່າປ່ອຍມັນໂລດນະ ປ່ອຍເຂົາເຈົ້າເອົາໄປຮ້ອງໂລດ ກໍເຈົ້າຂອງເພງຂ້ອຍກໍຊິໄດ້ດັງເນາະ ເມື່ອຄົນນີ້ເອົາເພງໄປຮ້ອງຫຼາຍໆທີ່ຫຼາຍໆບ່ອນ ເພງເຈົ້າກໍຊິດັງຫັ້ນນະ. ອັນນີ້ໂລດໄປຫ້າມໄປຫວງວ່າເປັນລິຂະສິດຂອງເພິ່ນ ເອົາໄປໃຊ້ບໍ່ໄດ້ ອັນນີ້ລະຂ້ອຍກໍຍອມເດ້. ຖ້າຫາກບໍ່ມີຂໍ້ນີ້ນີ້ ຂ້ອຍວ່າເພງຫຼາຍໆເພງຄົນທີ່ເອົາໄປໃຊ້ ມັນອາດຈະດັງໄປທົ່ວໂລກກໍມີເນາະ. ແຕ່ວ່າ ເອົາ ຈັ່ງໃດກໍຕາມພີ່ນ້ອງ ຂ້ອຍກໍມາເລົ່າສູ່ຟັງນີ້ລະ. ອັນນີ້ເປັນງານດອງຄົນລາວເດີ ຄົນລາວທີ່ຢູ່ປະເທດອາເມລິກາພີ່ນ້ອງ ແຕ່ວ່າມັນກະແຕກຕ່າງກັນເນາະ ເພິ່ນກະຮ້ອງແຕ່ເພງອາເມລິກາ ຂ້ອຍກະ ເຮົາເປັນຄົນລາວ ແຕ່ວ່າເພິ່ນຮ້ອງເພງອາເມລິກາ ຂ້ອຍກະບໍ່ຢາກຊິພາກປານໃດນະ. ເອົາ ມາເບິ່ງລຳວົງ ແຕ່ວ່າຂ້ອຍກະບໍ່ສາມາດຊິເປີດເພງ ເປີດສຽງສົດໆໄດ້ພີ່ນ້ອງ. ເອົາ ມີແຕ່ສາວໆເພິ່ນອອກມາໂຊສະເຕັບກັນມື້ນີ້ຫຼາຍໆ ແຕ່ວ່າມັນກະບໍ່ຄັກປານໃດພີ່ນ້ອງ. ເຖິງເວລາຂ້ອຍກະຈະກັບບ້ານແລ້ວລະ ຂ້ອຍຊວນເມຍ. ນີ້ແມ່ນຮູບຂອງອັນນ່າ ອີ່ຫຍັງເຂົາ ເຈົ້າບ່າວເຈົ້າສາວ ແລະ ຄອບຄົວເນາະ ຕັ້ງຢູ່ໜ້າບ້ານນະ. ໄປພີ່ນ້ອງ ເຖິງເວລາກັບບ້ານແລ້ວ. ເປັນຫຍັງຄືໄດ້ພາກເອົາອອກມາແລ້ວ? ໂອ້ ກໍໄດ້ພາກເອົາຄືເກົ່າພີ່ນ້ອງ ເພາະວ່າຂ້າງນອກກໍມີແຕ່ສຽງເພງພີ່ນ້ອງ. ອັນນີ້ຂ້ອຍກໍຍອມຮັບວ່າຕ້ອງໄດ້ເວົ້າແທ້ໆ ເພາະວ່າມັນດົນຕີຫຼາຍ. ຊວນເມຍລະ ກັບບ້ານໄປເອີຍ ຂໍເວລາ ເອົາ ກັບບ້ານແລ້ວ. ຕອນນີ້ມັນເດິກແລ້ວພີ່ນ້ອງ ມືດເບິດແລ້ວ ອອກມາ. ເອົາ ຂອບຄຸນຂອບໃຈຫຼາຍໆທຸກຄົນເດີ ທີ່ເຂົ້າມາຮັບຊົມສຳລັບງານນີ້ພີ່ນ້ອງ. ຂ້ອຍກະຂໍຈົບໄວ້ພຽງນີ້ລະ. ໂອເຄ ພໍ້ກັນໃໝ່ຄລິບໜ້າເດີ. ຂໍໃຫ້ທຸກຄົນຢູ່ດີມີແຮງ. ບາຍບາຍທຸກຄົນ.